ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນການປະຈຳປີ 2026 ຕໍ່ແຜນການ 5 ປີ ຄັ້ງທີ 10 2026 ເຖິງ 2030 ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານກ່ຽວກັບທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ເຖິງ 2030 ຊຶ່ງເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຊຶ່ງຈະສະເໜີຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ພິຈາລະນາຮັບຮອງ ຂໍໂທດ ຕໍ່ແຜນການປະຈຳປີ 2026 ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານ ກ່ຽວກັບທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຊຶ່ງເປັນປີທຳອິດໃນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອຮັບປະກັນໃຫ້ແກ່ການຈັດຕັ້ງແຜນການດັ່ງກ່າວ, ຂໍສະເໜີບາງທັດສະນະດັ່ງນີ້. ຕໍ່ກັບເນື້ອໃນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2026 ຄວນກຳນົດບາງເປົ້າໝາຍໃຫຍ່ເຂົ້າໃນແຜນການດັ່ງກ່າວ ເປັນຕົ້ນ ຄາດໝາຍເສດຖະກິດມະຫາພາກ, ການເຕີບໂຕເສດຖະກິດ GDP ໃຫ້ຂະຫຍາຍຕົວໃນ 5.5 ສ່ວນຮ້ອຍຂຶ້ນໄປ, ລາຍຮັບ GDP ສະເລ່ຍຕໍ່ຫົວຄົນ 2,238 ໂດລາສະຫະລັດ ແລະ ລວມຍອດລາຍໄດ້ແຫ່ງຊາດ GNI ຕໍ່ຫົວຄົນປະມານ 2,100 ໂດລາສະຫະລັດ, ຫັນປ່ຽນໂຄງປະກອບເສດຖະກິດໄປສູ່ຂະແໜງການທີ່ມີທ່າແຮງ ເປັນຕົ້ນຂະແໜງການບໍລິການ, ກະສິກຳ ແລະ ອຸດສາຫະກຳປຸງແຕ່ງ, ກຳນົດໂຄງການບຸລິມະສິດຂອງການພັດທະນາທີ່ມີທ່າແຮງ ເໝາະສົມກັບສະພາບຕົວຈິງຂອງປະເທດເຮົາ ເພື່ອຂັບເຄື່ອນການເຕີບໂຕເສດຖະກິດ. ເພື່ອຮັບປະກັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໃຫ້ເອົາໃຈໃສ່ການສ້າງແຜນງົບປະມານທີ່ມີຕົວຊີ້ບອກລັກສະນະບຸກທະລຸ, ຮັບປະກັນການສ້າງຄວາມເຂັ້ມແຂງໃຫ້ງົບປະມານແຫ່ງລັດ ເປັນຕົ້ນ ເກັບລາຍຮັບຕາມທ່າແຮງບົ່ມຊ້ອນຕົວຈິງທີ່ມີ ແລະ ຖານລາຍຮັບໃໝ່ໃຫ້ຄົບຖ້ວນ, ໃຫ້ບັນລຸໄດ້ 83,600 ຕື້ກີບ ຫຼື ເທົ່າກັບ 20.13 ສ່ວນຮ້ອຍຂອງ GDP. ປະຕິບັດລາຍຈ່າຍປະມານ 81,400 ຕື້ກີບ ຫຼື ເທົ່າກັບ 19.6 ສ່ວນຮ້ອຍຂອງ GDP ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງແຜນການລົງທຶນຂອງລັດ, ຮັບປະກັນການຊຳລະໜີ້ສິນພາຍໃນ ແລະ ຕ່າງປະເທດ, ຮັບປະກັນແຫຼ່ງໝູນວຽນງົບປະມານທີ່ມີຄວາມໝັ້ນຄົງ ແລະ ຍືນຍົງ, ໃຫ້ມີລາຍຮັບເກີນດຸນ 2,200 ຕື້ກີບ ຫຼື ເທົ່າກັບ 0.53 ສ່ວນຮ້ອຍຂອງ GDP. ແຜນເງິນຕາທີ່ຮັບປະກັນສະຖຽນລະພາບທາງດ້ານເສດຖະກິດມະຫາພາກ, ເຮັດໃຫ້ອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 5 ເປີເຊັນເນາະ, ເໜັງຕີງບວກລົບ 2 ສ່ວນຮ້ອຍ. ຄຳສັ່ງຮອງເງິນຕາຕ່າງປະເທດ, ກຸ້ມການນຳເຂົ້າໄດ້ຢ່າງໜ້ອຍ 5 ເດືອນຂຶ້ນໄປ. ອັດຕາສ່ວນໜີ້ບໍ່ເກີດດອກອອກຜົນ NPL ໃຫ້ຢູ່ໃນລະດັບບໍ່ເກີນ 3 ສ່ວນຮ້ອຍ. ແຜນການຄ້າພາຍໃນ ແລະ ຕ່າງປະເທດ ໃຫ້ຕິດພັນກັບແຜນການສົ່ງເສີມການຜະລິດ ແລະ ການລົງທຶນພາຍໃນ, ສູ້ຊົນມູນຄ່າການຄ້າຕ່າງປະເທດໃຫ້ໄດ້ 22,887 ລ້ານໂດລາສະຫະລັດ, ໃຫ້ການຄ້າເກີນດຸນ 2,621 ລ້ານໂດລາສະຫະລັດ. ຂໍໂທດ. ແຜນການລົງທຶນເພື່ອການພັດທະນາເສດຖະກິດສັງຄົມ ໃຫ້ມີການສົ່ງເສີມການເຂົ້າຮ່ວມຂອງທຸກພາກສ່ວນເສດຖະກິດ, ມີການປະສານສົມທົບ ແລະ ກົມກ່ຽວກັນຢ່າງເປັນລະບົບ, ເປັນຕົ້ນການລົງທຶນລັດ, ການສົ່ງເສີມການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ, ການລົງທຶນຈາກສັງຄົມ, ໃຫ້ບັນລຸຄວາມຕ້ອງການທຶນລວມທັງໝົດ 92,250 ຕື້ກີບ ຫຼື ເທົ່າກັບ 22 ສ່ວນຮ້ອຍຂອງ GDP. ແຜນພັດທະນາຂະແໜງວັດທະນະທຳສັງຄົມ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ການຄຸ້ມຄອງຊັບພະຍາກອນທາງທຳມະຊາດ ແລະ ປົກປັກຮັກສາສິ່ງແວດລ້ອມ ແລະ ການບໍລິຫານລັດໃຫ້ເປັນແຜນການທີ່ມີສ່ວນຮ່ວມ, ສອດຄ່ອງກັບສະພາບຕົວຈິງ ແລະ ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງປະຊາຊົນ ແລະ ປະເທດຊາດໃຫ້ໄດ້ຫຼາຍຂຶ້ນ. ກຳນົດມາດຕະການຈັດຕັ້ງປະຕິບັດທີ່ຈະແຈ້ງ, ຊັດເຈນ ແລະ ເປັນຮູບປະທຳ. ຕໍ່ກັບຂໍ້ສະເໜີຂອງລັດຖະບານ ຢູ່ໃນບົດລາຍງານຂອງລັດຖະບານ, ທ່ານນາຍົກໄດ້ມີຂໍ້ສະເໜີສາມຂໍ້ດັ່ງນີ້. ໜຶ່ງ, ຂໍອະນຸມັດດ້ານຫຼັກການໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພະນັກງານບຳນານ ພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນ 1 ປີ 2026. ສອງ ຂໍການພິຈາລະນາດ້ານຫຼັກການໃນການດັດແກ້ງົບປະມານປີ 2025 ເຊິ່ງລັດຖະບານໄດ້ສະເໜີສະພາແຫ່ງຊາດແລ້ວ. ຕໍ່ສອງຂໍ້ ຂໍ້ສະເໜີສອງຂໍ້ດັ່ງກ່າວຂ້າງເທິງນັ້ນ, ຄະນະປະຈຳສະພາແຫ່ງຊາດເຫັນດີໂດຍພື້ນຖານ, ແຕ່ລາຍລະອຽດໃຫ້ສືບຕໍ່ຄົ້ນຄວ້າ ແລະ ມີຄຳເຫັນຕໍ່ກອງປະຊຸມຄັ້ງນີ້. ສາມ ສະເໜີບໍ່ລະບຸຫົກຄາດໝາຍດ້ານເງິນຕາ, ອັດຕາແລກປ່ຽນ, ປະລິມານ M2, ຍອດເຫຼືອເງິນຝາກ, ຍອດເຫຼືອສິນເຊື່ອລາຍຮັບເງິນຕາຈາກການສົ່ງອອກ, ສ້າງຕະຫຼາດທຶນໃຫ້ມີຄວາມເຂັ້ມແຂງເຂົ້າໃນມະຕິສະພາແຫ່ງຊາດ, ເນື່ອງຈາກໃນຫຼັກວິຊາການເຫັນວ່າການກຳນົດຫຼາຍຕົວຊີ້ວັດອາດບໍ່ສອດຄ່ອງ, ອາດບໍ່ຄ່ອງຕົວ ແລະ ບໍ່ມີປະສິດທິຜົນເທົ່າທີ່ຄວນ. ຕໍ່ຂໍ້ສະເໜີດັ່ງກ່າວ, ໃນໄລຍະຜ່ານມາໄດ້ກຳນົດທັງໝົດເກົ້າຄາດໝາຍດ້ານເງິນຕາໃນມະຕິກອງປະຊຸມສະພາ, ເຊິ່ງກອງປະຊຸມສະພາແຫ່ງຊາດໄດ້ພິຈາລະນາຮັບຮອງຕາມກົດໝາຍ. ດັ່ງນັ້ນ, ສະເໜີໃຫ້ກອງປະຊຸມຄົ້ນຄວ້າປະກອບຄວາມເຫັນຕໍ່ຂໍ້ສະເໜີດັ່ງກ່າວ. ທັງໝົດທີ່ກ່າວມານັ້ນ ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025, ແຜນການປີ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030, ແຜນການປີ 2026 ເພື່ອເປັນພື້ນຖານໃຫ້ບັນດາທ່ານສະມາຊິກສະພາແຫ່ງຊາດໃນການຄົ້ນຄວ້າປະກອບຄວາມເຫັນໃຫ້ລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 10 ຊຸດທີ 9 ຄັ້ງນີ້ໃຫ້ມີເນື້ອໃນ ແລະ ຄົບຖ້ວນສົມບູນ.